ອນທຳອິດ ກ່ຽວຜັກບົ່ວຜັກຂຽມໃສ່ກັນ ແລ້ວກໍຈະເອົາໝາກເລັ່ນໃສ່ ໝາກເລັ່ນໃສ່ ຊີ້ນໝູໃສ່ ກັບອັນຖົ່ວເນົ່າ ແຕ່ຖົ່ວເນົ່າບໍ່ມີ ໃສ່ອັນເປັນເຕົ້າຈຽວເອົາ ແລ້ວກໍຊິໃສ່ອັນໝາກເຜັດອັນໃຫຍ່ ໝາກເຜັດໃຫຍ່ເອົາໄປແຊ່ນ້ຳ ແລ້ວກໍບົດນຳ ເອົາມາໃສ່ໃຫ້ມັນແດງ ມັນເປັນຕາແຊບ. ໃສ່ໝາກເລັ່ນເຂົ້າໄປ ດຽວຫໍ່ຜັກບົ່ວຜັກຂຽມໃຫ້ຫອມເນາະ ເລັ່ນເຂົ້າໄປ ແລ້ວ ສ່ວນອັນເລັ່ນກໍໜ້ອຍໜຶ່ງ ແລ້ວເຮົາກໍຊິເຕີມຊີ້ນໝູໃສ່. ເອົາຊີ້ນໝູລົງໄປຂົ້ວໃຫ້ຫອມ ແລ້ວກໍຊິເຕີມໝາກເຜັດນຳ. ໃສ່ຊີ້ນໝູແລ້ວກໍເຕີມອັນນ້ຳໜ້ອຍໜຶ່ງ ແລ້ວກໍຊິໃສ່ນ້ຳໝາກເຜັດ. ມີສີສັນແດງຂຶ້ນມາ. ໃສ່ເຕົ້າຈຽວ ຫຼັງຈາກໃສ່ເຕົ້າຈຽວ ຫຼືວ່າໝາກຖົ່ວເນົ່າໄປແລ້ວ ຄ່ຽວໃຫ້ມັນ ນ້ຳມັນແຫ້ງຕາມມັກ ນ້ຳ ຕາມມັກເຂັ້ມຂຸ້ນ ຄ່ຽວຈົນນ້ຳມັນແຫ້ງ. ນ້ຳຂຸ້ນ ຍັງບໍ່ໄດ້ປຸງລົດຊາດເທື່ອ ຈັກໜ້ອຍນ້ຳແຫ້ງແລ້ວຈຶ່ງຈະປຸງ. ທົນກະແສເຂົ້າຊອຍທັນບໍ່ໄດ້. ແລ້ວໃສ່ດົນເຕີບກໍຈະໄດ້ປະມານນີ້. ປຸງລົດຊາດດ້ວຍນ້ຳຕານ ແປ້ງນົວ ແລ້ວກໍເກືອໜ້ອຍໜຶ່ງ ຊີມລົດຕາມມັກ ເປັນອັນເສັດລຽບຮ້ອຍ ພ້ອມຮັບປະທານໄດ້ເລີຍຈ້າ. ແຊບ. ຮຽບຮ້ອຍ ນີ້ໜ້າເຂົ້າຊອຍ ພັນຜັກກັບໝາກເຜັດ ແບບນ້ຳກໍມີ ແບບພັນກໍມີ ເລືອກກິນຕາມສະບາຍ. ໜ້າອະລ່ອຍຢູ່ນະນີ້ນະ. ປຸງໃສ່ຫຍັງນີ້? ລອງກິນໃສ່ພັນເບິ່ງ ຈະເປັນຈັ່ງໃດ ກັບໝາກເຜັດ.